ກຸ່ມປົກປ້ອງສິດທິມະນຸດສາກົນໄດ້ຮຽກຮ້ອງໃຫ້ມຽນມາຍຸຕິການກໍ່ສ້າງຢູ່ບໍລິເວນເໝືອງທອງແດງແຫ່ງໜຶ່ງ ແລະ ໃຫ້ຍົກຍ້າຍໂຮງງານຜະລິດສານ sulfuric acid ທີ່ຢູ່ຕິດກັນນັ້ນ, ທ່າມກາງຄວາມເປັນຫ່ວງທາງດ້ານສະພາບແວດລ້ອມ ແລະ ສິດທິມະນຸດ. ສະຖານທີ່ການກໍ່ສ້າງດັ່ງກ່າວໄດ້ຮັບການລົງທຶນຈາກຊາວການາດາ ແລະ ເມື່ອບໍ່ດົນມານີ້ຈາກບັນດາບໍລິສັດຈີນ. ຜູ້ສື່ຂ່າວ VOA Steve Herman ມີລາຍງານ, ຊຶ່ງໄຊຈະເລີນສຸກຈະນຳມາສະເໜີທ່ານເປັນພາສາລາວ. ການກ່າວຫາເລື່ອງການລະເມີດສິດທິມະນຸດ ແລະ ການກໍ່ອາຊະຍາກຳໂດຍບໍລິສັດເໝືອງທອງແດງແຫ່ງໜຶ່ງຂອງຊາວຕ່າງຊາດໃນພາກກາງຂອງມຽນມານັ້ນ ແມ່ນເປັນຕົວຢ່າງຂອງອັນຕະລາຍສຳລັບບັນດານັກລົງທຶນຢູ່ໃນປະເທດທີ່ຫຼາຍປີຜ່ານມາໄດ້ທຳການປ່ຽນແປງຢ່າງຍາກລຳບາກ ຈາກການປົກຄອງໂດຍທະຫານໄປສູ່ປະຊາທິປະໄຕເປັນບາງສ່ວນ. ເມື່ອຕົ້ນເດືອນກຸມພາ, ອົງການນິລະໂທດກຳສາກົນ ໄດ້ເປີດເຜີຍລາຍງານຢູ່ກອງປະຊຸມຖະແຫຼງຂ່າວທີ່ບາງກອກກ່ຽວກັບເໝືອງທອງແດງໂມນີວາ. This project has been ໂຄງການນີ້ມີການລະເມີດສິດມາຫຼາຍສິບປີແລ້ວ. ເມັນຍາ ເອບຣາແຮມ ຈາກອົງການນິລະໂທດກຳສາກົນກ່າວວ່າ ການລະເມີດຕ່າງໆ ລວມມີທັງການຂັບໄລ່ພົນລະເມືອງຫຼາຍພັນຄົນອອກຈາກພື້ນທີ່, ການສ້າງມົນລະພິດຕໍ່ສິ່ງແວດລ້ອມ ແລະ ການປາບປາມຢ່າງຮຸນແຮງຕໍ່ການປະທ້ວງຂອງພວກຊາວບ້ານທີ່ຖືກປ່ອຍໃຫ້ຂາດແຄນນັ້ນ. The Monywa project ໂຄງການໂມນີວາໄດ້ຖືກມອງເຫັນຫຼາຍຂຶ້ນເລື້ອຍໆວ່າເປັນກໍລະນີທົດສອບກ່ຽວກັບວ່າລັດຖະບານມຽນມາເອົາຈິງເອົາຈັງຫຼາຍສ່ຳໃດນຳການປະຕິຮູບຂອງຕົນ ແລະ ສິ່ງທີ່ພວກເຮົາພົບເຫັນກໍແມ່ນວ່າລັດຖະບານບໍ່ໄດ້ຕິດຕາມເບິ່ງພວກບໍລິສັດລົງທຶນເລີຍ ແລະ ບໍ່ໄດ້ນຳເອົາພວກເຮັດຜິດມາລົງໂທດ. ດັ່ງນັ້ນ ການລະເມີດສິດທິຕ່າງໆທີ່ໄດ້ມີມາແຕ່ຕົ້ນກໍຍັງມີຢູ່ຕໍ່ມາ. ຍັງມີການເບິ່ງເຫັນໂຄງການນີ້ອີກວ່າເປັນຕົວຢ່າງອັນສຳຄັນຂອງການມີເສັ້ນສາຍເຄືອຂ່າຍໃນລະຫວ່າງກຸ່ມບໍລິສັດທີ່ທະຫານເປັນເຈົ້າຂອງກັບນັກລົງທຶນຊາວຕ່າງຊາດ, ໂດຍສະເພາະຊາວຈີນທີ່ມີຄວາມກະຕືລືລົ້ນຢາກເຂົ້າເຖິງຊັບພະຍາກອນທຳມະຊາດທີ່ອຸດົມສົມບູນຂອງມຽນມາ. ພວກເຮົາກຳລັງເຫັນການປ່ຽນແປງບາງຢ່າງທີ່ໃຫ້ກຳລັງໃຈຢູ່ໃນຈີນ, ເຊິ່ງລວມທັງການລິເລີ່ມເພື່ອຈັດຕັ້ງມາດຕະຖານໃນດ້ານການຂຸດຄົ້ນບໍ່ແຮ່. ອັນທີ່ພວກເຮົາຕ້ອງການໃນເວລານີ້ກໍແມ່ນໃຫ້ລັດຖະບານຈີນຍົກລະດັບຂຶ້ນອີກບາດກ້າວໜຶ່ງ ແລະ ໃຫ້ແຈ້ງໃຫ້ພວກບໍລິສັດຂອງຕົນຮູ້ວ່າຕົນຈະວາງລະບຽບຄວບຄຸມການດຳເນີນງານຂອງເຂົາເຈົ້າ. ພວກນັກເຄື່ອນໄຫວຮຽກຮ້ອງໃຫ້ບັນດາບໍລິສັດຕ່າງປະເທດທຳການຄົ້ນຄວ້າໃຫ້ດີເສຍກ່ອນ, ກ່ອນທີ່ຈະລົງທຶນໃນມຽນມາ ເພື່ອຮັບປະກັນວ່າພົນລະເມືອງ ແລະ ສິ່ງແວດລ້ອມໄດ້ຮັບການປ້ອງກັນຢ່າງພຽງພໍ ແລະ ພວກເຂົາເຈົ້າຢາກໃຫ້ລັດຖະບານມຽນມາອອກກົດໝາຍທີ່ໜັກແໜ້ນເຄັ່ງຄັດຂຶ້ນຕື່ມຕາມແນວທາງເຫຼົ່ານັ້ນ. ໄຊຈະເລີນສຸກ VOA.